ພີ່ນ້ອງເອີຍ ຮ້ອນ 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 ຮ້ອນແຮງ ຮ້ອນແຮງ. ອ່ະ 12 ໂມງແລ້ວພີ່ນ້ອງເອີຍ. ອ່ະ ທຸກຄົນເອີຍ ກະຕອນນີ້ກະບ່າວຕູນ ແລ້ວກະບ່າວເຈັບກະເດີນທາງມາຮອດບ້ານຫ້ວຍຊາຍ ເມືອງທ່າແຕງເນາະ ກະມາຫາອ້າຍອານົງ ບ່າວອານົງນັ້ນເອງເນາະ ກະວ່າຊິມາຫາເພິ່ນ ແລ້ວກະມີທີ່ແບບວ່າຜູ້ໃຫຍ່ໃຈດີຝາກເງິນມາໃຫ້ ແລ້ວກະບອກໃຫ້ໄປອຸດໜູນຮ້ານເພິ່ນເນາະ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດທຸກຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ. ເອົາ ເປັນແນວໃດກະໄປຕິດຕາມເບິ່ງນຳກັນເນາະ. ທາງບ່າວຕູນກະຊິເຂົ້າໄປຫາອ້າຍບ່າວອານົງເນາະ ໄປ ໄປ ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີເດີ ໂດຍ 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 ສະບາຍດີ ເຂົ້າມາ ໄປ ໄປ ສະບາຍດີເດີ FC ບ່າວຕູນ ໂດຍ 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 ເອົາ ບໍ່ເຊີນນັ່ງ ຊິນັ່ງເລີຍໄດ້ນີ້ ນັ່ງ ນັ່ງ ຊິນັ່ງເລີຍເດ້ ເຊີນນັ່ງ ເຊີນນັ່ງ. ໂອ້ຍ ບ່າວຕູນນັ່ງກ່ອນເລີຍ ເອົາເລີຍ ກິນໄດ້ ເອົາ ບ່າວເຈັບທັກທາຍກ້ອງກ່ອນນະ ທັກທາຍກ້ອງກ່ອນ ກະຄືເກົ່າພີ່ນ້ອງເອີຍ ກະໃຫ້ບ່າວເຈັບ ສະບາຍດີເດີ ໃຫ້ບ່າວເຈັບຈັບກ້ອງພີ່ນ້ອງເອີຍ ທາງທີມງານເຮົາກະປ່ຽນກັນຈັບ ປ່ຽນກັນຖ່າຍພີ່ນ້ອງເນາະ ກະແບບນີ້ຕະຫຼອດ. ຂອບໃຈເດີ ບ່າວເຈັບເດີ. ໂດຍ ໂດຍ ມາກໍເລີຍວ່າຊ້າແດ່ ບອກຮອດຖະໜົນເດີ ຢາງຮົ່ວ ແມ່ນ ລົດຢາງຮົ່ວອີກ ປ່ຽນໃໝ່ເລີຍ ພີ່ນ້ອງເອີຍ ລົດຢາງຮົ່ວ ໂດຍ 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 ເອົາ ຂອບໃຈ ພໍດີຢາກກິນນ້ຳພໍດີເລີຍພີ່ນ້ອງ. ຫາເບົາລີມາ ໂອ້ຍ ອາບນ້ຳຢູ່ໃນກ່ອນນະ ອີຫຍັງ ຫຍັບເຂົ້າ ເຫັນບໍ່ ຫຍັບເຂົ້າ ມືກ້ອງບໍ່ຫຍັບເຂົ້າກໍບໍ່ເຫັນ. ໂທລະສັບນີ້ໃຊ້ໄມບໍ່ໄດ້ພີ່ນ້ອງເອີຍເນາະ ໂທລະສັບບໍ່ໄດ້ ແມ່ນ ອັນນີ້ ກໍເລີຍວ່າໃຊ້ແຕ່ສຽງແບບນີ້ເອົາ ຊຸບໄມກໍບໍ່ໄດ້ຍິນຫັ້ນນະ. ໄດ້ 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 ບໍ່ໃຫ້ບ່າວຕູນດື່ມຊຸບໃສ່ເນາະ. ຄືຈັ່ງຊີ້ເນາະພີ່ນ້ອງ ຄືທາງໂທລະສັບທີ່ກຳລັງຖ່າຍຢູ່ຕອນນີ້ ຄືໂທລະສັບຂອງອ້າຍບ່າວອານົງເພິ່ນ ບ່າວຕູນກໍຫາຕະຫຼອດ ຢືມຕະຫຼອດມາຖ່າຍ ເພາະວ່າໂທລະສັບບ່າວຕູນກໍມັກມີບັນຫາຕະຫຼອດເນາະພີ່ນ້ອງເນາະ. ບາງຄັ້ງກໍວ່າໃສ່ໄມ ໃສ່ໄມປຸບ ເຊັກໄດ້ ບັດໄປຖ່າຍແທ້ບໍ່ໄດ້ພີ່ນ້ອງເອີຍ ເປັນຈັ່ງຊັ້ນແດ່ ແລ້ວກໍຮ້ອນແດ່ ຫຼັກໆກໍຄື ບໍ່ໃສ່ໄມກໍໄດ້. ແມ່ນ ເພາະວ່າໃສ່ໄມມັນບໍ່ໄດ້ ໄອໂຟນ ແມ່ນໆໆໆ ມັນບໍ່ທົນປານໃດນະ. ໂດຍໆໆ ກະມື້ນີ້ນ້ອງມາມື້ນີ້ກະ ເພາະວ່າກະມີທາງຜູ້ໃຫຍ່ ຜູ້ໃຫຍ່ໃຈບຸນ ກະເອີ່ຍນາມເພິ່ນໄດ້ຢູ່ ຊື່ແມ່ທິບ ເພິ່ນຢູ່ເຢຍລະມັນ ເພິ່ນກະເອັນດູທາງບ່າວຕູນ ແລ້ວກະທີມງານນີ້ແຫຼະ ເພິ່ນເອັນດູນະ ເພິ່ນວ່າເພິ່ນຢາກໃຫ້ທີມງານເຮົາມີ ເອີ້ນວ່າຈັ່ງໃດ ເອີ້ນວ່າມີງານວ່າຊັ້ນຊະ ມີງານ ມີງານແລ້ວກໍ ຢາກເຮັດໃຫ້ມີປະສົບການ ແມ່ນ ແມ່ນ ປະສົບການອີ່ຫຍັງ ເພິ່ນກໍໃຫ້ຝາກເງິນມາໃຫ້ເນາະ ເພິ່ນຝາກເງິນມາໃຫ້ກໍຈຳນວນ 2,000 ກີບ 2,000 ບາດ 2,000 ກີບ ຈຳນວນ 2,000 ບາດ ພີ່ນ້ອງເອີຍ. ແຕ່ວ່າຢູ່ໃນຫັ້ນເພິ່ນກໍຈັດເປັນລາຍການ ເພິ່ນໃຫ້ທາງບ່າວຕູນໃຫ້ແຍກທາງ 1,500 ບາດ ເພິ່ນວ່າເພິ່ນໃຫ້ບ່າວຕູນມາອຸດໜູນຮ້ານ ໃຫ້ບ່າວອານົງມາຊື້ເຄື່ອງຢູ່ຮ້ານ ໃຫ້ບ່າວອານົງຢາກຊື້ຫຍັງກໍໄດ້ເນາະ. ຊື້ເປັນພັນເພິ່ນບໍ່? ແມ່ນ 1,000 ບາດ 1,500 1,500 ບາດ ເພິ່ນໃຫ້ຊື້ ແລ້ວກໍໃສ່ຖົງຢາງຖົງຊີບ ເພິ່ນວ່າກໍຊື້ມາໄວ້ ເພິ່ນວ່າທີມງານເຮົາຢາກໄປທາງໃດ ຫຼືຢາກຊ່ວຍເຫຼືອໃຜ ເຮົາກໍຈັບໄປແນວນັ້ນຫັ້ນນະ. ກໍແລ້ວແຕ່ເຮົາເລີຍ ໃຫ້ຢາກໃຫ້ ໄປເຮືອນອ້າຍບໍ່? ແມ່ນ ໄປເຮືອນອ້າຍເລີຍກໍໄດ້ ເພາະວ່າຄັນໃຫ້ນ້ອງຫິ້ວເມືອບ້ານນ້ອງກໍ ມັນກໍໂພດອີກເນາະ. ຢູ່ນີ້ກໍເປັນເຮືອນອ້າຍເຮືອນເອື້ອຍ ກໍເຮືອນກັນເອງຫັ້ນນະ. ກໍຊິເວົ້າເລື່ອງຄວາມໄວ້ເນື້ອເຊື່ອໃຈເຮົາກໍມີຢູ່ແລ້ວ ກໍປາກກໍບໍ່ເປັນຫຍັງ. ກໍຍັງຢູ່ ໂຕອ້າຍເພິ່ນພາກແຕ່ເກົາຫຼີກໍຍັງຢູ່ ເຄື່ອງນັ້ນ ຖົງຢາງຊີບພີ່ນ້ອງເອີຍເນາະ ແຕ່ວ່າເຮົາກໍແຈກບໍ່ທັນໝົດ. ແມ່ນໆ ຕອນນັ້ນເຮົາກໍໃຊ້ນຳກັນຕະຫຼອດ. ໂດຍໆ ກໍມີແຕ່ວ່າກໍຊິ ເອົາເລີຍ ເອົາເລີຍແລ້ວນີ້. ອຸດໜູນຢູ່ທາງອ້າຍບໍ່? ແມ່ນ ທາງອ້າຍອຸດໜູນເລີຍ. ແມ່ເພິ່ນເວົ້າບໍ່? ແມ່ນ ທາງແມ່ເພິ່ນເວົ້າຈັ່ງຊັ້ນນະ. ແລ້ວກໍທາງທີ່ເຫຼືອຄື 500 ເພິ່ນວ່າເພິ່ນໃຫ້ທາງບ່າວຕູນ ເປັນຄ່ານ້ຳມັນລົດເພິ່ນວ່າເນາະ. ໂດຍ ກໍ 1,500 ບາດ ກໍແມ່ນໃຫ້ທາງອ້າຍເລີຍ ແລ້ວກໍຊິໄລ່ມັນຖືກເທົ່າໃດ ເງິນກີບເຮົາກໍຊິເອົາເທົ່ານັ້ນເລີຍນະ ກໍບໍ່ຖືກເທົ່າໃດ. ກໍປົກກະຕິອ້າຍໄລ່ຖືກເທົ່າໃດ? ເງິນກີບ. ແມ່ນ. ກໍເຮົາໄລ່ມາແຕ່ພຸ້ນ ຕານ້ອງໂອນມາເລີຍບໍ່? ໄປໂອນກໍໄດ້ແຫຼະ. ແມ່ນ ໄປເອົາແລ້ວ ເອົາແລ້ວ ເອົາແລ້ວ. ກໍຢູ່ພຸ້ນເທົ່າໃດກໍ 63 ເນາະ. 63 ບໍ່? ແຕ່ວ່າເຂົາຕັດຄ່ານັ້ນຄ່ານີ້ ຈະໄດ້ມັນຊິເຫຼືອເທົ່າໃດ? ກໍເຫຼືອຢູ່ 1,200,000 20 ປາຍພັນນັ້ນແຫຼະ. ພັນຫ້າເນາະ. ແມ່ນ. ອ້າຍກະເອົາ 1,400. ແມ່ນ. ເຈົ້າບໍ່ ຂໍຫາໂຕ 100 ຄ່າບໍລິການເຈົ້າ. ເອົາ ຂອບໃຈຫຼາຍໆເດີ. ຊ່ອຍເລີຍ ໜູນເລີຍ. ໂດຍ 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 ໂດຍ. ໄລ່ເຕັມ ໂດຍ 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 ໂດຍ. 1,000 ກໍຈະຢູ່ 500 ກໍ 300,000. ແມ່ນ. ແຕ່ວ່າ 400 ກໍ 4 6 24 240,000 ພີ່ນ້ອງເອີຍເນາະ. ໂດຍ. 240,000 ໄລ່ຈຳນວນຖ້ວນເລີຍນະ ບໍ່ໄດ້ໄລ່ດອກ. ແລ້ວກໍ 1,000 ກໍ 630,000 ແຕ່ໄລ່ 600,000. ໂດຍ ຄືທຳ 600,000. ໂດຍ ໂດຍ. 630,000 ແຫຼະ ຄືຢູ່ ຢູ່ 1,200,000 ເນາະ. ແມ່ນ 1,200,000. 1,202,000 ເນາະ. ແມ່ນ 2,000 ຄື 1,200,000. ແຕ່ວ່າຈະເອົາໄປ 500. ແມ່ນ. 500 ກໍຍັງເຫຼືອຢູ່ລ້ານ ຍັງເຫຼືອ 900,000. 900,000 900,000 ປາຍເນາະ. 900,000 ເພາະວ່າຄ່າບໍລິການເດ້ເພິ່ນເຂົ້າ. ອໍ ແມ່ນໆໆ ເພິ່ນຫັກຄ່າບໍລິການ. 900,000 ເຈົ້າຊື້ 900,000. ເຈົ້າຊື້ 900,000 ນີ້ນະ. ຄັນຊັ້ນກໍບໍ່ເວົ້າຫຼາຍ ຍາຍຫ່າງກໍຈັດເລີຍ ຈັກໜ້ອຍກໍທີມງານມາ ກໍຈະໄດ້ເດີນທາງຕໍ່ໄປ ໄປທາງໃດມື້ນີ້? ກໍວ່າຊິໄປທາງບ້ານ ທາງໜອງສາລີ ພີ່ນ້ອງເອີຍເນາະ. ໜອງສາລີເນາະ ເພາະວ່າເຮົາຕັດວານຄືນນີ້ແຫຼະ. ອໍ ຄຸມຈົນເລິກຈົນເດີນ. ໂດຍ ໂດຍ ໂດຍ. ຄືວ່າຊິໄປພຸ້ນກ່ອນ ເພາະວ່າໃຫ້ມັນແລ້ວເນາະ. ໂດຍ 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 ໄປ ໄປ ເອົາ ໂຕໃດເພິ່ນວ່າໃຫ້ເອົາ ເອົາຫຍັງແດ່? ຖົງຢາງຊີບບໍ່? ແມ່ນ ຈັດໄວ້ຖົງຢາງຊີບເລີຍບໍ່? ແມ່ນ ຖົງຢາງຊີບເລີຍ. ກໍໂຕນີ້ນີ້ເພິ່ນໃຫ້ຈັດກໍແລ້ວແຕ່ວ່າມັນມີຫຍັງແດ່ຢູ່ຮ້ານອ້າຍນະເນາະ. ນ້ອງຄິດວ່າໜ້າຈະມີເກືອ ແປ້ງນົວ ແລ້ວກໍໝີ່ ປາກະປ໋ອງ ໂດຍ ສະບູ ໂດຍ ໂດຍ ສະບູ ຈັດຕາມນັ້ນເລີຍ. ໂອເຄ ໄປ ກໍຈັກຊິໄດ້ແນວໃດເດ້ນີ້. ໂດຍ ເອື້ອຍເດ້ຈັກໜ້ອຍ. ໂດຍ ໂດຍ ເອື້ອຍບໍ່ໄດ້ຢູ່ບໍ່ ເອື້ອຍນ້ອຍ? ບໍ່ເດ້. ອໍ ເອື້ອຍນ້ອຍບໍ່ຢູ່ ໃຫ້ນ້ອງຈັດການເລີຍເນາະ. ເຮັດຈັກຖົງ ຈະເຮັດ ກໍມີແຕ່ວ່າ ເອົາຈັ່ງຊີ້ ກໍເອົາອອກມາກ່ອນເລີຍ ມັນພໍດີຖືກ ສົມມຸດລາຄາເທົ່ານີ້ ບັດແລ້ວເຮົາຈຶ່ງເອົາຖົງມາຍັດໆໆ ຈຶ່ງງ່າຍ. ຫ້າຖົງເນາະ. ໂດຍ ໂດຍ ໂດຍ. ປະມານຫ້າຖົງ ມີສີ່ ມີປະມານເຈັດໜຶ່ງ ເຈັດໜຶ່ງ ເອີ ໄດ້ຢູ່ຫ້າຖົງ. ເຈັດໜຶ່ງ ເຈັດໜຶ່ງ ແລ້ວກໍປາກະປ໋ອງ ປາກະປ໋ອງ ປາກະປ໋ອງສອງແພັກ ສອງ ມັນຈຶ່ງໄດ້ເນາະ. ໂດຍ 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 ໂດຍ. ສອງ ແປ້ງນົວ ແປ້ງນົວນີ້ຫ້າຖົງ ແປ້ງນົວ ແລ້ວກໍເກືອ ເກືອຫ້າຖົງ. ຕ້ອງເອົາສ່ຳນີ້ກ່ອນ ແລ້ວໄລ່ກ່ອນ. ໂດຍ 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 ເອົາສ່ຳນັ້ນກ່ອນ ແລ້ວຈຶ່ງໄລ່ຄືນເນາະ. ໂດຍ. ນ້ຳປາ ນ້ຳປາແດກ. ຫ້າຕຸກ. ເອົາຖົງຢາງຊີບກ່ອນເນາະ ເຮັດສ່ຳຫ້າຕຸກ ລອງເບິ່ງ ໄລ່ເບິ່ງສ່ຳຫ້າ. ໂດຍ ໂດຍ ແລ້ວນ້ຳມັນ ຖົງຢາງຊີບຢູ່ນີ້ມີບໍ່ອ້າຍ? ມີ ມີ ຂອງເຮົາຕຽງນີ້ປະໄວ້. ໂດຍ ໂດຍ ໂດຍ. ໂອ້ ໂຕເທິງນີ້ບໍ່? ຫົວເດີອ້າຍເດີ. ຫົວເດີ. ແລ້ວກໍ ນ້ຳຕານ ນ້ຳຕານຖົງນ້ອຍ ນ້ຳຕານຖົງໃຫຍ່ເດ້ ນ້ຳຕານ ເອົາເລີຍບໍ່ນ້ຳຕານ? ກໍເອົາເລີຍ ແລ້ວແຕ່ເຮົາຈັດເລີຍ ແບບຄັນມັນ ບໍ່ໄດ້ກັນພໍເນາະ. ໂດຍ ໂດຍ ຄັນມັນບໍ່ພໍເຮົາກໍສົ່ງຄືນ ພີ່ນ້ອງເນາະ ກໍບໍ່ວ່າກັນ. ຫ້າຖົງ ແລ້ວກໍເຜັດ ເອົາບໍ່ເຜັດ? ເຜັດ ເອົາ ເຜັດເອົາ ພໍຢູ່ບໍ່? ພໍດີຫ້າເລີຍເນາະ ພໍດີຫ້າເລີຍ. ເຜັດຫ້າຖົງ ພໍດີເລີຍ. ພໍດີເລີຍຫ້າຖົງເລີຍເນາະ. ເອົາ ລອງໃຫ້ລອງໄລ່ເບິ່ງ ໃຊ້ໂທລະສັບ ໂທຫາເດ້ ໂທຫາເອື້ອຍຈະໄດ້ເໝືອນ ແກັດມີເທົ່າໃດ? ມີໄວ້ ພີ່ນ້ອງເນາະ ຈະ ດຽວຖ້າອ້າຍບ່າວອານົງເພິ່ນມາໄລ່ ມັນຖືກເທົ່າໃດ ເພາະວ່າທາງເງິນ ທາງເງິນຂອງແມ່ພິມ ເພິ່ນໃຫ້ຈຳນວນ 1,500 ບາດ ມາຕີເປັນເງິນກີບກໍຖືກຢູ່ 900,000 ພຸ້ນລະເນາະ. ໂທຫາເອື້ອຍຢູ່ກ່ອນເດີ. ໂດຍ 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 ໂດຍ. ບ່າວນົງກໍບໍ່ຮູ້ພີ່ນ້ອງເອີຍ. ໂດຍ ແຕ່ໂທຫາເອື້ອຍນ້ອຍເພິ່ນ ເພິ່ນບໍ່ຢູ່ມື້ນີ້ຊ້ຳ. ໂດຍ ເພິ່ນໄປສວນ. ເອື້ອຍນ້ອຍໄປສວນ. ໂດຍ ໂດຍ ຖາມເພິ່ນກ່ອນເດີ. ກົດກ່ອນໄດ້. ພີ່ນ້ອງເອີຍ ກະພໍດີຊິຊື້ ຊິໄລ່ຄ່າເຄື່ອງນີ້ ພໍດີທີມງານເຮົາກໍມາແລ້ວພີ່ນ້ອງເອີຍ ທັງອ້າຍບ່າວລີ ແລ້ວກໍອ້າຍບ່າວຍາວ ດຽວຊິໄປຖາມເພິ່ນ ເພິ່ນນັ່ງຢູ່ໃນລົດຫັ້ນ. ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີເດີ ໂດຍ. ເປັນຈັ່ງໃດ ນອນຫຼັບຝັນດີບໍ່ມື້ຄືນນີ້? ເອີ ເຈົ້າ ຈົນບໍ່ຢາກຕື່ນ. ໂອ້ ມື້ວານນີ້ລຸຍໜັກເນາະ. ໂດຍ. ຈົນດື່ນໄປໜ້ອຍ ລຸຍໜັກ. ເອີ ໂດຍ ພາກັນເຮັດຫຍັງຫັ້ນນະ? ມາກະມາອຸດໜູນອ້າຍອານົງເພິ່ນ ກະມີທາງຜູ້ໃຫຍ່ໃຈດີເພິ່ນບອກອຸດໜູນ ນ້ອງກໍເລີຍມາອຸດໜູນທາງອ້າຍອານົງເພິ່ນ. ໂດຍ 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 ໂດຍ. ມາແລ້ວບໍ່? ສະບາຍດີເດີ ສະບາຍດີເດີ. ຫຼັບຝັນດີບໍ່ມື້ຄືນນີ້? ຫຼັບຝັນ. ລຸຍງານໜັກເນາະວານນີ້ເນາະ. ໂດຍ ໂດຍ ໂດຍ. ຫຼັບຝັນຫຍັງ? ຫຼັບຝັນດີບໍ່? ເອີ ຫຼັບຝັນດີ. ໂດຍ. ຢາກນອນ. ຫຼັບສະບາຍເນາະ. ຢາກນອນຢູ່. ກະເປົາໃຜໂຕນີ້? ໂດຍ ໂດຍ ໂດຍ. ກະເປົາບ່າວເຈັບຢູ່ຫັ້ນ. ກະເປົານ້ອງລືມມື້ວານນີ້. ໂດຍ ໂດຍ ໂດຍ. ໂດຍ ໂດຍ. ບໍ່ໄດ້ມີເງິນດອກວ່າ ຈະໄດ້ບໍ່ໄດ້ເບິ່ງນະ. ໂອ້ຍ ບໍ່ມີເງິນ. ຂອບໃຈຫຼາຍໆ. ເອົາ ເຊີນພວກອ້າຍພັກຜ່ອນໄດ້ໜ້ອຍ ດ້ານໃນເລີຍເດີ. ໄປ ໄປ ໄປ. ໂດຍ ໂດຍ ໂດຍ. ພັກຜ່ອນຢູ່. ໂດຍ ໂດຍ ໂດຍ. ເຊີນພັກຜ່ອນດ້ານໃນເລີຍ. ໂດຍ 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 ໂດຍ. ກ່ອນກໍໄດ້. ໂດຍ ກະ ໂທຫາ ບວກ ນ້ອງກຳລັງໄລ່ຢູ່. ບວກຫ້າອັນ. ກຳລັງໄລ່ຢູ່. ສາມ ບວກສີ່. ດຽວ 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 ໃຫ້ມັນໄວເນາະ. ສີ່ ໃສ່ລະ ຖືກເທົ່າໃດລະ? ຄູນສີ່ ຫ້າອັນນີ້ ຄູນສີ່ ສີ່ມັນເປັນຫ້າ ຄູນສີ່ 100,000. ໄປເລີຍ 100,000 ບໍ່? 50 50 25 ຄູນຫ້າ ຄູນສີ່ ຄູນສີ່ ຄູນຫ້າ ຄູນຫ້າ ຖືກຢູ່ 25,000 ເອີຍ 125,000. ມາບວກໃຫ້ ອັນນີ້ເທົ່າໃດ? ອັນນີ້ອັນເທົ່າໃດ? 10 ອ້າຍກໍໄລ່ ອ້າຍໄລ່ ອ້າຍໄລ່ຢູ່ຫັ້ນເລີຍ ແລ້ວນ້ອງບວກຢູ່ທາງນີ້ເລີຍ. ປະມານ 50 50 ບວກ 50 ບວກໃຫ້ 10 ເທົ່າໃດນີ້? 50 50 ໂອ້ 12 12 ກະ 50 60 ເອີຍ ແມ່ນແຫຼະ 60 32 ສອງເດ້. ແມ່ນ 60 60 ເປັນວ່າ 18 ເປັນວ່າ 18 ຄູນ ນ້ອງຊິບວກຕົວນີ້ເລີຍ ນີ້ ແຕ່ຢ່າວ່າ 50 ກັບບວກ 50. ໂອເຄ ເອົາ ອ້າຍ ແລ້ວຕອນນັ້ນ ອ້າຍຄູນສະເພາະຈຳນວນນີ້ແຫຼະ ມັນເປັນຜົນອອກມາແນວໃດລະ ນ້ອງຊິໃສ່ຢູ່ນີ້. 18 ຄູນຫ້າ 8 ຄູນຫ້າ 90 90 ເປັນ 140,000 ເນາະ. 140,000 140,000 ນີ້ 12 12 ສາມ 42 ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 60 ຄູນທະຫານ 10 ຄົນ ຜູ້ໃດນະ ແຕ່ ສາມ ສີ່ ຫ້າ ຫົກ 72 72 ບໍ່ແມ່ນລະ 72 ແມ່ນບໍ່? ແມ່ນໆ 72 72 ປາກະປ໋ອງ ອັນລະ 200,000 ຕົວນີ້ 200,000 ເນາະ 200,000 ຫົກຄົນ ຫົກ 36 ຕົວນີ້ 36 ເນາະ ປາກະປ໋ອງເທົ່າໃດເລີຍ? ສອງແພັກນີ້ 200,000 ຫົກຄູນຫ້າ 30 ແພັກລະແສນບໍ່? ແພັກລະແສນບໍ່? ແພັກລະ 50 ແພັກລະແສນ ໂດຍ ໂດຍ ອັນນີ້ເດ້ 30 ພັນ 30 ຍັງເຫຼືອອີກ 800,000 807,000 ຍັງອີກ 83,000 ກູ້ກ່ອນ ກູ້ກ່ອນເນາະ ອັນໜຶ່ງ 6,000 ບໍ່? 6,000 6,000 ບໍ່? ຫົກນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫົກ ແປດ 48 ແປດ 48 ແປດ 48 48 ຍັງອີກ ຍັງ 35,000 ເອົາຍັງອີກ ຂະໜົມ ຂະໜົມ ຂະໜົມເນາະ ຂະໜົມ ນົມບໍ່? ຂະໜົມກິນນີ້ນະ ຫຼືວ່າຂະໜົມບໍ່? ຕົວນີ້ເວົ້າບໍ່? ເອີ ຕົວນີ້ເນາະ ຕົວນີ້ກໍໄດ້ 25 ພໍດີຄົບເລີຍ ພໍດີ 25 ຄູນ 25 ບວກ 25 ຄູນ ບວກ ບວກແລ້ວ ຍັງ 10,000 ກີບ 10,000 ກີບ ຍັງ 10,000 ກີບ ນ້ຳມັນບໍ່? ເອົາຜັກທຽມອ້າຍ ຜັກທຽມ ຜັກທຽມ ໂດຍ ໂດຍ ຜັກທຽມ ເອີ ຜັກທຽມ ເອົາແບບມີຫຍັງຢູ່ໃນຮ້ານ ເອົາເບິດ ເບິດທຸກຢ່າງ ແຕ່ບໍ່ໄດ້ເບິດ ເອົາ 10,000 ເລີຍ ເອີ ພໍດີ ຮຽບຮ້ອຍ ເຫຼືອ 2,000 ເຫຼືອ 2,000 ບໍ່? ບໍ່ ເບິດແລ້ວ ເບິດແລ້ວບໍ່? ອັນລະ 2,000 ເຂົາວ່າ ຜັກທຽມ ພໍດີຄົບເລີຍ ມີແຕ່ໃສ່ຖົງ ພໍດີ ໃສ່ຖົງ ໃສ່ຖົງ ຖືກຢູ່ 900,000 ພີ່ນ້ອງເອີຍ ທັງໝົດນີ້ ໃສ່ຖົງ ເອີ ທຸກຕະຫຼາດ ອັນນີ້ນີ້ໃສ່ເປັນກ່ອງເປັນກ່ອງນະ ແມ່ນໆ ເລືອກກ່ອງໜຶ່ງກະກ່ອງໜຶ່ງເຮັງ ເຮັງໄປ ເບົາດີເນາະ ມີກ່ອງທີ່ເຮັງແດ່ພີ່ນ້ອງ ມັນມີເຫຼືອແດ່ຢູ່ນີ້ ໃສ່ແລ້ວຫວາ? ເຈົ້າກໍໃສ່ເອງ ບໍ່ຕູນ ກະຖົງຫຼາຍຢູ່ ກະຖົງຫຼາຍແລ້ວ ຈະໃສ່ໂລດ ຈື່ ເອົາໃສ່ໄປໃນນີ້ແລ້ວ ເຈົ້ານັບກ່ອນວ່າມີຈັກຢ່າງ ບັດເຈົ້າໃສ່ເຈົ້າຈຶ່ງຮູ້ວ່າຈັກຢ່າງ ອັນໃດບໍ່ພໍ. ໜຶ່ງ ສອງ ສາມ ສີ່ ຫ້າ ປາປອງ ປາປອງນີ້ກະສອງເນາະ ຄົບບໍ່ກະສອງ? ຄົບຢູ່ ຄົບຢູ່ ສາມບໍ່? ມີຫົກປອງ ມີສອງປອງໄດ້ເບິ່ງ ສາມ ສາມ ເກືອ ແປ້ງນົວໃສ່ແລ້ວບໍ່? ໜຶ່ງ ສອງ ສາມ ສີ່ ມາເກືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຢ່າງ ຫົກ ເຈັດ ຮູ້ສຶກວ່າຫຼາຍເຕີບເດ້ ຖົງໜຶ່ງຫັ້ນ ເຕັມເລີຍ ເຈົ້າ ຍັງສີດຢູ່ ແມ່ນໆ ອັນນີ້ອັນເທົ່າໃດນີ້? ອັນຖົງເທົ່າໃດນີ້? 25 ຫົກ ເຈັດ ແປດຢ່າງ ເກົ້າຢ່າງ ນ້ຳຕານໄດ້ ເກົ້າຢ່າງ ບໍ່ຮອດ 10 ເນາະ ເກືອບໄດ້ 10 ພໍດີ 900,000 ເກົ້າຢ່າງ ເປະເນາະ ເປະ ນັບອີກໃຫ້ມັນໄດ້ເກົ້າຢ່າງ ເກົ້າຢ່າງ ບໍ່ຟ້າວໃສ່ຊອງເລີຍ ນຳຫຼັງກໍໄດ້ ບໍ່ພໍ ໃສ່ຊອງບໍ່? ແສນໜຶ່ງ ຄືຢ່າງດຽວ ພໍດີຢ່າງດຽວນີ້ກໍອັນນັ້ນແຫຼະ ພໍດີແລ້ວ ພໍດີເປະ. ຄົບແລ້ວບໍ່ນີ້? ຄົບແລ້ວ. ຄົບແລ້ວ ນີ້ເດ້ ໝາກເຜັດບໍ່ໃສ່ ນີ້ຍັງແຕ່ໝາກເຜັດເດີ ຄົບແລ້ວບັດນີ້ ນີ້ ຄົບເລີຍ ນີ້ໆ ເອົາ ໃສ່ເລີຍຖົງໜຶ່ງ ດີເລີຍ. ໃສ່ສີ່ ພໍດີ ຄົບເລີຍ ຊອງນີ້ສີ່ ຮຽບຮ້ອຍ ເຫຼືອໄປປາກະປ໋ອງ ໃສ່ສີ່ບໍ່? ໃສ່ສີ່ເນາະ ປາກະປ໋ອງສີ່ ເປະ. ພໍດີເລີຍ ເປະ ເປະ ເປະ. ເອົ້າ ມີເຫຼືອໄດ້ໜ້ອຍໜຶ່ງ ເຫຼືອ. ໄດ້ໂຊກດີແບບນີ້. ເອົາ ນີ້ຍັດເລີຍ ນ້ຳເບິດເລີຍ ນ້ຳຕານ ປາກະປ໋ອງ. ໂອ້ ເຖົ້າ ຕູດ ຕູດເດີ. ໃຫ້ແມ່ເຖົ້າວະ ເອົາໄວ້ກ່ອນຊັ້ນ. ເຫັນບໍ່? ບໍ່ເຫັນບໍ່? ບໍ່ເຫັນກໍໃສ່ຖົງໄວ້ ຖົງໜຶ່ງ. ຮຽບຮ້ອຍພີ່ນ້ອງເອີຍ. ຮະ ຫຼາຍບໍ່? ເອົາຖົງ ເອົາຖົງ. ເຂົ້າມັນແໜ້ນຕິ ແກະອອກຍາກ. ນີ້ຕົກມ້ວຍນີ້. ຮຽບຮ້ອຍ 15 ໄປເລີຍ. ແນວໃດກໍແນວໃດ? ອັນນັ້ນລາວຊື້ເທົ່າໃດ? ລາວມີເງິນແຕ່ 15 ພັນ. ອ້າຍຂາຍເທົ່າໃດ? ຂາຍ 18. 18 ແຕ່ມີ 15 ເອົາເລີຍ ເອົາເລີຍ. ໃຫ້ 15 ເລີຍ. ໃຈປະເສີດແທ້ ລຸກຂຶ້ນເດ້ ເນາະ ລຸກເຮັດຈັ່ງໃດ ລາວບໍ່ມີ ລາວຕາບອດ. 5 ພັນ ຢ່າແຫຼະ ອັນນີ້ ເທົ່າໃດ? ມີແຕ່ 5 ພັນ. ໄປ ອ້າວ ເມື່ອກີ້ວ່າ 15 ສຸດທ້າຍມີຫ້າ ຖືວ່າຊ່ວຍເຫຼືອນະ. 9 ແສນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພໍດີເລີຍ. ໂອ້ໂຫ ຄົນລະເລື່ອງເລີຍວ່ະ. ແປດບໍ່? ເກົ້າ ບໍ່ໃສ່ເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເນາະ ຄົນລະຄົນເລີຍເນາະ. ຄ່າເຄື່ອງນີ້ຈຳນວນ 9 ແສນກີບ ພີ່ນ້ອງເອີຍ. ແຕ່ວ່າການຊື້ເຄື່ອງອຸດໜູນຫາອ້າຍບ່າວອານົງກະຮຽບຮ້ອຍ ພີ່ນ້ອງເອີຍ. ມີຢູ່ເກົ້າຢ່າງເນາະ ມີຢູ່ເກົ້າຢ່າງຢູ່ໃນນີ້ ລວມຫ້າຖົງ ໄດ້ຖົງຍັງຊີບຫ້າຊຸດ ຫ້າຊຸດເນາະ. ກະສຳລັບວັນນີ້ເຄື່ອງນີ້ກະທາງເພິ່ນກະມອບໃຫ້ທາງບ່າວຕູນ ແຕ່ບ່າວຕູນກະໃຫ້ທີມງານເບິດທຸກຄົນນັ້ນແຫຼະ ຜູ້ໃດແບບວ່າຢາກ ວ່າສົມມຸດວ່າໄປທາງນັ້ນແລ້ວ ຮູ້ສຶກວ່າຢາກຊ່ວຍເຫຼືອເນາະ ແຕ່ວ່າບໍ່ມີບໍ່ທັນນະເນາະ ກະສາມາດເອົາອັນນີ້ໄປຊ່ອຍເລີຍ. ຈັ່ງໃດກະຄຳວ່າຊ່ອຍເນາະ ບ່າວຕູນຊ່ອຍກະຊ່ອຍຄືກັນນັ້ນແຫຼະ ອ້າຍບ່າວອານົງໄປຊ່ອຍກະຊ່ອຍຄືກັນນັ້ນແຫຼະ ກະຊ່ອຍ ຄຳວ່າຊ່ອຍມັນກະມີແຕ່ຄຳດຽວແຫຼະເນາະ ເນາະ. ເນາະ ກະກ່ອນອື່ນກະຕ້ອງຂອບອົກຂອບໃຈທາງບ່າວຕູນເດີເນາະ ທີ່ເພິ່ນວ່າມາອຸດໜູນ ແລະ ທີ່ຜູ້ໃຫຍ່ເພິ່ນເປັນສະພານ ໃຫ້ເປັນສະພານບຸນ ໂດຍ ອຸດໜູນທາງອ້າຍ ຂອບອົກຂອບໃຈຫຼາຍເນາະ. ກ່ອນໝົດກະຕ້ອງກາບຂອບພະຄຸນຫຼາຍໆ ທາງແມ່ທິບບໍ? ໂດຍ ແມ່ນແຫຼະ ແມ່ທິບ ທາງແມ່ທິບເດີເນາະ ໂດຍ ເພິ່ນວ່າທີ່ ເຢຍລະມັນ ທີ່ມາອຸດໜູນ ໂດຍ ທາງລູກໆຫຼານໆ ທາງລາວໃຕ້ເດີເນາະ. ອ້າຍຄົນນີ້ກໍຂໍໃຫ້ທາງແມ່ທິບເນາະ ທີ່ມາອຸດໜູນນີ້ ເພິ່ນວ່າເປັນຈຳນວນເງິນກະ 1,500 ບາດ. ໂດຍ ກໍຂໍໃຫ້ທາງແມ່ທິບຈົ່ງມີແຕ່ຄວາມສຸກຄວາມຈະເລີນເດີ ທານໜ້ອຍຂໍໃຫ້ຫຼາຍ ທານຫຼາຍຂໍໃຫ້ໄດ້ຫຼາຍຍິ່ງໆຂຶ້ນໄປເດີ. ເຮັດການອັນໃດກໍຂໍໃຫ້ລາບໃຫ້ລື່ນ ຈະເລີນຮຸ່ງເຮືອງໃນໜ້າທີ່ການງານເດີ. ເພິ່ນວ່າໂລກໄພໄຂ້ເຈັບກໍຂໍໃຫ້ເຊົາ ເພິ່ນວ່າອັນໃດເຮັດໃດກໍຂໍໃຫ້ຈະເລີນຮຸ່ງເຮືອງ. ສາທຸ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີເດີແມ່ເດີ ພໍ່ເດີ ໝົດຄອບຄົວແຫຼະເນາະ. ຂອບໃຈທາງບ່າວຕູນອີກຄັ້ງໜຶ່ງເນາະ. ບ່າວຕູນກະບໍ່ມີຫຍັງຫຼາຍ ກະຄລິບນີ້ກະຖືວ່າຊິຈົບຢູ່ບ່ອນນີ້ເລີຍເນາະ. ໂດຍ ກ່ອນອື່ນໝົດກະຕ້ອງຂໍຂອບໃຈທາງແມ່ທິບເນາະ ເພິ່ນຢູ່ອັນເຢຍລະມັນ ໂດຍ ເພິ່ນ ເຢຍລະມັນ ໂດຍ ເພິ່ນເຫັນອົກເຫັນໃຈທາງບ່າວຕູນ ແລ້ວກະທີມງານໝົດສູ່ຄົນນີ້ແຫຼະເນາະ. ເພິ່ນເຫັນອົກເຫັນໃຈ ເພິ່ນກໍເລີຍຝາກເງິນມາໃຫ້ຈ ຳນວນ 2,000 ບາດ ພີ່ນ້ອງເອີຍ ແລ້ວກະ 1,500 ບາດນີ້ເພິ່ນໃຫ້ອຸດໜູນທາງອ້າຍບ່າວອານົງເນາະ ທາງຮ້ານອ້າຍບ່າວອານົງເພິ່ນໃຫ້ອຸດໜູນ ແລ້ວກະທີ່ເຫຼືອ 500 ບາດນີ້ເພິ່ນໃຫ້ນ້ຳມັນເນາະ ແລ້ວກໍຂໍຂອບໃຈຫຼາຍໆເດີ ແລ້ວກະສຸດທ້າຍສຸດນີ້ກໍຂໍອວຍໄຊໃຫ້ພອນທາງແມ່ທິບເນາະ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີແມ່ທິບເດີເນາະ ສາທຸ. ແລ້ວກະຕ້ອງຂໍຂອບໃຈທາງ FC ທຸກທ່ານທີ່ຮັບຊົມຄລິບບ່າວຕູນແຕ່ຕົ້ນຈົນຈົບເນາະ ຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງເນາະ ໂດຍ ແລ້ວກະຄລິບນີ້ກະຊິຈົບລົງທີ່ນີ້ເລີຍເດີ ແຕ່ກະຂໍກ່າວຄຳວ່າສະບາຍດີເດີ ບາຍບາຍ.